ອັນນີ້ຫົວສິງໄຄສາມກະຫັງ ເຮົາກໍປູກແລ້ວລະເນາະ. ປູກແປດຕົ້ນ ບໍ່ປູກຫຼາຍ ເອົາໄວ້ກິນຍາມໜາວ ຕັດເຂົ້າຟຣີເຊີໄວ້ເນາະ. ປູກພໍໄດ້ເບິ່ງໄດ້ແຍງ ພໍໄດ້ລົງສວນນຳເພິ່ນ. ສະບາຍດີໝູ່ຄູ່ມາທຸກຄົນ ກັບຄືນມາພົບກັບແມ່ແຝດ ແລະ ນ້ອງສຮ້ອຍຄຳອີກແລ້ວເນາະ. ມື້ນີ້ເຮົາຊິພາມາປູກຫົວສິງໄຄເນາະ. ຫົວສິງໄຄທີ່ວ່າເຮົາຊື້ມາ ເຮົາກໍມາຕັດ ຕັດແລ້ວກໍແຊ່ນ້ຳມ້ຽນເນາະ. ຮາກມັນກໍຈະອອກແລ້ວນີ້ ແລ້ວກໍຍອດມັນຂຶ້ນແລ້ວເນາະ. ເຮົາກໍຈະປູກສອງກະຫັງເນາະ. ເຮົາປູກໄປແລ້ວສອງກະຫັງ. ມື້ນີ້ເຮົາປູກສາມກະຫັງເນາະ. ເຮົາປູກໄປແລ້ວສອງກະຫັງ ແລ້ວເຮົາຊິມາປູກອີກກະຫັງໜຶ່ງເນາະ. ຫົວສິງໄຄເຮົາກໍແຊ່ນ້ຳໄວ້ ຮາກອອກລະ. ວັນນີ້ເຮົາກໍຊິມາປັກໃສ່ເນາະ ປູກຕະໄຄ. ມາ ມາ ມາປູກຕະໄຄນຳກັນ. ໂອ້ຍ ຢູ່ຮົ້ວຢູ່ສວນຄືເກົ່າ ລົງຮົ້ວລົງສວນ. ມັກເຮັດສວນເດ້ພີ່ນ້ອງເອີຍ ສາວລາວມັກເຮັດສວນ. ວັນເສົາວັນທິດກໍຈັ່ງຊີ້ແຫຼະ ຫຼິ້ນນຳລູກ ແລ້ວກໍລົງສວນ ໄປຕະຫຼາດ ເຮັດອາຫານ ຊີວິດປະຈຳວັນເນາະ ແຕ່ລະມື້ກໍປັກໄວ້ ປູກໄວ້ ແລ້ວບາດນີ້ ພໍມັນໃຫຍ່ລະ ເຂົ້າຍາມໜາວລະ ເຮົາກໍຈະຕັດໃສ່ຊ່ອງແຂງມ້ຽນເນາະ. ປູກໄດ້ຫົກ ເຈັດ ແປດ ແປດຕົ້ນເນາະ. ຫົດນ້ຳມັນ ປູກພໍໄດ້ແຍງ ພີ່ນ້ອງເອີຍ ມັກປູກເດ້ 3 ເດືອນ 4 ເດືອນກໍປູກ ແລ້ວກໍສະໂນມາ. ນ້ຳ ໃຫຍ່ໆເດີ. ສອງຖັງນີ້ແມ່ນຖັງເກົ່າປີກາຍນີ້ ຖັງປູກຫົວສິງໄຄເກົ່າປີກາຍນີ້. ຂອງເຈົ້າງາມໆເດີ. ໂອເຄ ຂອບໃຈໝົດທຸກຄົນເນາະ ທີ່ເຂົ້າມາຕິດຕາມ ມາໃຫ້ກຳລັງໃຈ. ຝາກກົດໄລ້ ກົດຕິດຕາມ ກົດກະດິ່ງໃຫ້ເດີໝົດທຸກຄົນ. ຂອບໃຈຫຼາຍໆ. ໂອເຄ ພົບກັນໃໝ່ພາຍໃນຄລິບໜ້າ. ບາຍ. ອັນນີ້ຫົວສິງໄຄສາມກະຫັງ ເຮົາກໍປູກແລ້ວລະເນາະ. ປູກແປດຕົ້ນ ບໍ່ປູກຫຼາຍ ເອົາໄວ້ກິນຍາມໜາວ ຕັດເຂົ້າຟຣີເຊີໄວ້ເນາະ. ປູກພໍໄດ້ເບິ່ງໄດ້ແຍງ ພໍໄດ້ລົງສວນນຳເພິ່ນ. ສະບາຍດີໝົດທຸກຄົນ. ຂອບໃຈຫຼາຍໆເດີ ທີ່ມາໃຫ້ກຳລັງໃຈແມ່ໄອ້ແຝດ ແລະ ນ້ອງສ້ອຍຄຳເນາະ. ຝາກທຸກຄົນກົດໄລ ກົດຊັບສະໄຄຣບໃຫ້ແມ່ໄອ້ແຝດ ແລະ ນ້ອງສ້ອຍຄຳເດີ ເພື່ອຈະໃຫ້ມີກຳລັງໃຈເຮັດຄລິບວິດີໂອຕໍ່ໄປເນາະ ເຮັດຄລິບໜ້າຕໍ່ໄປ. ໂອເຄ ເຈີກັນໃໝ່ໃນຄລິບໜ້າເນາະ. ໂອເຄ ບາຍ. ຂໍຕົວໄປກິນນ້ຳກ່ອນເດີ ບາຍ.